ຄົນຫາອັນນັ້ນ ກະເຊົາຕົກຫວ່າງກີ້ນີ້ເນາະ. ນ້ຳລາຍໄຫຼພີ່ນ້ອງ. ມາເດີ ມາກິນສົ້ມໝາກຂາມນຳກັນເດີທຸກຄົນ. ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບພໍ່ແມ່ພີ່ນ້ອງເຂົ້າສູ່ຊ່ອງນ້ອງຄິງສາວລາວຄືເກົ່າທຸກຄົນ. ມື້ນີ້ກະບໍ່ໄດ້ໄປໃສເນາະພີ່ນ້ອງ ກະຢູ່ເຮືອນຢູ່ຊານຄືເກົ່າເນາະ. ເພາະວ່າມື້ນີ້ວ່າຊິເມືອນາ ເມືອເບິ່ງເຂົ້າຢູ່ນາພີ່ນ້ອງ ເລີຍໄດ້ຍິນເຂົາເຈົ້າວ່ານ້ຳຖ້ວມຢູ່ນາເນາະ. ເພາະວ່າຝົນຕົກແຮງພີ່ນ້ອງ ອັນນັ້ນຕົກໝົດມື້ເນາະ ໝົດມື້ໝົດຄືນເລີຍເນາະພີ່ນ້ອງ ກະເລີຍນ້ຳຖ້ວມມື້ນີ້ເນາະ ກະເລີຍອັນນັ້ນ ບໍ່ໄດ້ເມືອໄຮ່ເມືອນາ ບໍ່ໄດ້ເມືອເບິ່ງເຂົ້ານາເນາະ. ມື້ນີ້ກະຊິມາຕົ້ມເຂົ້າໂພດພີ່ນ້ອງ ເຂົ້າໂພດ ແລ້ວກະຊິມາກິນສົ້ມໝາກຂາມໜ້ອຍນີ້ທຸກຄົນ ເພາະວ່າຢາກກິນສົ້ມໝາກຂາມແຮງເນາະທຸກຄົນ ກະເລີຍຊິມາກິນອັນນັ້ນ ສົ້ມໝາກຂາມໜ້ອຍເນາະທຸກຄົນ. ທີ່ຈິງແລ້ວອັນນັ້ນ ຢາກກິນອັນ ໝ້ຽງໝາກເດື່ອເນາະທຸກຄົນ ມັນບໍ່ມີເນາະ. ມັນບໍ່ມີ ບໍ່ຮູ້ວ່າອັນນັ້ນຊິຫາໝາກເດື່ອຢູ່ໃສນະ. ນ້ຳລາຍໄຫຼ. ເກືອໜຶ່ງ. ສອງ ສາມ ສີ່ ຫ້າ ຫົກ ຍັງຫົກໜ່ວຍ. ດຽວອັນນັ້ນເຮົາຊິຊື້ມື້ໜ້າ ເຮົາກະອັນນັ້ນຊິເອົາມາເຮັດອັນນັ້ນ ເຮັດ ນ້ຳຫວານເຂົ້າໂພດນະພີ່ນ້ອງ. ບໍ່ໄດ້. ໄປຕົ້ມກັນເລີຍທຸກຄົນ. ນີ້ຍັງຫົກໜ່ວຍເນາະ. ນ້ຳລາຍໄຫຼພີ່ນ້ອງ. ມາເດີ ມາກິນສົ້ມໝາກຂາມນຳກັນເດີທຸກຄົນ. ມາເດີພີ່ນ້ອງເດີ. ສົມຄວາມຢາກທຸກຄົນ. ສົ້ມ ອັນນັ້ນ ມັນບໍ່ມີຜັກຂະແຍງນະທຸກຄົນ ຊິກິນກັບໝາກຂາມເນາະ ເພາະວ່າອັນນັ້ນ ຢູ່ນານ້ອງຄິງ ອັນ ຜັກຂະແຍງມັນບໍ່ທັນເກີດນະທຸກຄົນ ເພາະວ່າເຮົາດຳນາຫາກະແລ້ວເນາະ ນັ້ນມັນບໍ່ທັນມີນະ. ແຕ່ກ່ອນເຮົາບໍ່ທັນດຳນາກະມີເດ້ພີ່ນ້ອງ ແຕ່ອັນດຽວນີ້ 3-4 ປີແລ້ວບໍ່ມີເນາະ. ແຕ່ຕອນເຮົາຢູ່ໄຮ່ຢູ່ນາແມ່ນ ນັ້ນເຮົາບໍ່ທັນໄດ້ດຳນາກະຜັກຂະແຍງກະເກີດກ່ອນແລ້ວນະ ຜັກຂະແຍງ. ຊິຫາໝາກເດື່ອມາກິນໝ້ຽງ ບໍ່ຮູ້ວ່າຊິຫາຢູ່ໃສເນາະ ມັນ ທາງບ້ານນ້ອງຄິງມັນບໍ່ຄ່ອຍມີເນາະພີ່ນ້ອງ. ຢາກກິນອັນສົ້ມໝາກຂາມນີ້ມາຫຼາຍມື້ແລ້ວ ແຕ່ວ່າອັນນັ້ນບໍ່ມີເວລາໄດ້ກິນນະພີ່ນ້ອງ. ຝົນຫາອັນນັ້ນກະເຊົາຕົກຫວ່າງກີ້ນີ້ເນາະ ກະເລີຍອັນນັ້ນບໍ່ໄດ້ໄປໃສ ຢູ່ເຮືອນນີ້ ວ່າຊິອອກເມືອນາກະອັນນັ້ນ ຢ້ານອັນນັ້ນ ຢ້ານໄຫຼໄປຕາມນ້ຳ ບໍ່ກ້າອອກເມືອນາພີ່ນ້ອງ ເພາະວ່າອັນນັ້ນນ້ຳຖ້ວມຢູ່ນາເນາະ ນ້ຳຖ້ວມກະເປັນອັນນັ້ນຮອບທີສາມ ຫຼືວ່າສາມເທື່ອ ສາມເທື່ອກັບມື້ນີ້ເນາະພີ່ນ້ອງ ນ້ຳຖ້ວມນານະ ເພາະວ່າຝົນຕົກເອົາແທ້ເອົາວ່າເນາະ ໝົດມື້ໝົດຄືນ. ບໍ່ກ້າເມືອນານະພີ່ນ້ອງ ເພາະວ່າຢ້ານອັນນັ້ນ ຢ້ານໄຫຼນ້ຳເນາະ ເພາະວ່າອັນນັ້ນ ເຮົາບໍ່ເຄີຍລອຍນ້ຳນະ ເວົ້າງ່າຍໆວ່າບໍ່ເປັນຊະ ນ້ອງຄິງບໍ່ເປັນລອຍນ້ຳນະທຸກຄົນ ກະຢ້ານ. ແຮງເຜັດແຮງສົ້ມເນາະ. ສົ້ມແຮງ. ສົ້ມພໍແລ້ວທຸກຄົນ ດຽວເຮົາຊິເບິ່ງ ເຮົາຕົ້ມເຂົ້າໂພດໄວ້ເນາະ. ນີ້ບັນຍາກາດທາງນອກຈ້າພີ່ນ້ອງ ຫຼັງຈາກຝົນຕົກເດີທຸກຄົນ ນີ້ເດີ. ໝາກຫຸ່ງເຮົານີ້ກໍເປັນໝາກແລ້ວເດ້ພີ່ນ້ອງນີ້. ກໍໃຫຍ່ເຕີບແລ້ວພີ່ນ້ອງ. ດຽວອັນນັ້ນ ເຮົາຊິເຮັດຕຳໝາກຫຸ່ງອີກເທື່ອໜຶ່ງເນາະ. ຫຍ້າທາງນັ້ນກໍຍັງຫຼາຍຢູ່ທຸກຄົນ ໂລກບໍ່ທັນໝົດເນາະ ເພາະວ່າຕອນດຳນາຫຍ້າຂຶ້ນ ຫຍ້າຂຶ້ນຫຼາຍແຮງເນາະ. ທາງນີ້ແມ່ນເຮົາລົກລຽບຮ້ອຍແລ້ວເນາະທຸກຄົນ. ອນນີ້ກະສຸກຮຽບຮ້ອຍແລ້ວເດີພີ່ນ້ອງ. ມາເດີ ມາກິນອັນເຂົ້າໂພດນຳກັນທຸກຄົນ. ນີ້ ຝົນກະກຳລັງມາອີກແລ້ວພີ່ນ້ອງ ກຳລັງອັນຕົກອີກນະ. ນ້ອງຄິງກະຊິເອົາໜ່ວຍໜຶ່ງເນາະພີ່ນ້ອງ. ອັນນີ້ກະໃຫ້ພໍ່ໃຫ້ແມ່.